ອງ ມື້ນີ້ກິນເຂົ້າທ່ຽງເນາະ ໃສ່ທຸກຢ່າງຄືເຄີຍໃສ່ເນາະ ໝາກພິກ ຫົວກະທຽມ ນ້ຳຕານ ແປ້ງນົວ ໝາກນາວ ໂອ້ຍ ມີດເພິ່ນກະໄດ້ ເຂົ້າດີຂະໜາດ ປາດຫຳຜູ້ເຖົ້າຍັງບໍ່ເຂົ້າຄືເພິ່ນວ່າ. ເອົາໃນມັນອອກ ບັດນັ້ນເອົາໄປປູກເດີ ໃນມັນນີ້ ຫາກະຂຶ້ນແຕ່ລ້ຽງງົວເນາະ ຄິດຢາກຄັນຂ້ຽວ ຢາກກິນສົ້ມອີກແລ້ວມື້ນີ້ກະໄດ້. ບ່ອນເກົ່າບ່ອນເດີມເນາະ ເຮົາບໍ່ໄປໃສ ເພາະເຮັດຢູ່ເຮືອນແລ້ວມັນເປືອງເຄື່ອງປຸງ ເວົ້າແບບນັ້ນບໍ່ອາຍເລີຍນະ. ນ້ຳປາແດກເນາະ ປາແດກປຸງແລ້ວຮຽບຮ້ອຍ ຕາມດ້ວຍຕ່ອນປາຫຼ້າຄ່ະ ໃສ່ລົງໄປຄ່ະ ໜຶ່ງຕ່ອນ ຕຳໃຫ້ມັນເຂົ້າກັນ. ບໍ່ໄດ້ເຮັດເຜັດແຮງເນາະ ຢ້ານຄຸນສະເດັດປ້າກິນບໍ່ໄດ້. ໃສ່ແລ້ວບໍ່ ຕ່ອນປາແດກພໍໄດ້ຈີກນະ ໃສ່ແລ້ວ. ຊ່ວງນີ້ກໍບໍ່ຄ່ອຍໄດ້ໄປເລາະໃສດອກ ຢາກໄປຊວນຜູ້ອື່ນກິນກໍບໍ່ໄດ້ ເພາະວ່າໂຄວິດ ຫຼືເວົ້າງ່າຍໆວ່າຊ່ວງນີ້ແບບວ່າ ເຮົາບໍ່ມີຄົນຄົບ ເຮົາກໍບໍ່ຄົບໃຜຄືກັນ ບໍ່ຄ່ອຍໄດ້ໄປມາຫາສູ່ກັນພໍປານໃດເນາະພີ່ນ້ອງ. ໃສ່ກະປູເດ້ ເສຍດາຍເນາະ ເພາະວ່າປົກຖ້າຍາມລົງຕອນລົງຫຼີກ່ອນ ຕຳກະປູ. ຈີກຕ່ອນປາແດກ. ເປັນນ້ຳຈົກຈວກ ຊີມກ່ອນບາດນີ້. ແຊບ. ຕອນນີ້ຮຽບຮ້ອຍແລ້ວເນາະພີ່ນ້ອງ ຈັດຈານຈັດຫຍັງຮຽບຮ້ອຍ ບໍ່ໄດ້ມີຫຍັງດອກ ມີແຕ່ຫົວລະພາກັບໃບຫວ່ານໄຜ່ເນາະ. ເສັດຮຽບຮ້ອຍຈ້າ ບໍ່ໄດ້ຕຳຫຼາຍປານໃດ ເພາະວ່າກິນກັບປ້າສອງຄົນ ຢ້ານກິນບໍ່ເບິດເນາະ ເສຍດາຍຂອງ. ສຳເລັດເສັດສິ້ນຈ້າ ປະ ຕຽມພາເຂົ້າບາດນີ້ ໄປ ໄປກິນເຂົ້າເດີພີ່ນ້ອງ. ນີ້ເນາະພີ່ນ້ອງ ແນວກິນກະມີຕຳບັກຫຸ່ງ ໃບຫວ່ານໄຜ່ ຫົວລະພາ ແລ້ວກະແກງໜໍ່ໄມ້ໄລ່ເນາະ ແກງໜໍ່ໄມ້ໄລ່ ແລ້ວກະມີໜຶ້ງ ກ້ອຍໃສ່ໝາກອຶ ໃສ່ໝາກພ້າວນ້ຳຕານ ປ້າຂ້ອຍເສີບກາເຟເຢັນພ້ອມ ຢ້ານເຜັດ ເພິ່ນວ່າຢ້ານເຜັດ ມາເນາະ ມາກັນ ມາກັນເຜັດ. ເລີ່ມລົງມືນຳກັນເລີຍ ມາເດີພີ່ນ້ອງ ຊີມ ກິນເຂົ້າ ກິນເຂົ້າທ່ຽງນຳກັນເນາະ ເຂົ້າບ່າຍໄດ້ແລ້ວ ຂ້ອຍຫິວ ຫິວເຂົ້າຈົນສັ່ນ ຈົນບໍ່ໄດ້ໄປຊື້ຂອງແກ້ມຫຍັງເລີຍ ມີແຕ່ໝູຫວານຢູ່ໄມ້ໜຶ່ງ ຊິໄດ້ຍາດກັນກິນ. ເດີ ກິນເຂົ້າທາງຫຼັງ ແຊບ ຄິດຢາກເນາະ ເອົາລົງກ່ອນເບິດໜຶ່ງ. ໝາຈອງຊະ ເອົາມາຕັ້ງນະ. ເອີ ກາເຟແຊບເພິ່ນເນາະ. ເອີ ສົ່ງມາແຕ່ປາກຊ່ອງພຸ້ນໃດ ມັນຊິສົ່ງໄປ. ແກງໜໍ່ໄມ້ໄລ່ກໍແຊບ. ກິນເຂົ້ານຳກັນ. ໜ້າຕາກໍແຫຼ້ໆດຳໆຄືເກົ່າ. ສົມກັບຄົນຂຶ້ນແຕ່ລ້ຽງງົວນັ້ນແຫຼະ ນ້ຳບໍ່ທັນໄດ້ອາບ. ສວຍຊ່ຳນີ້ ແຕ່ວ່າປາກມັນສວຍຫັ້ນນະ. ໜ້າເພິ່ນສວຍ ກິນເຂົ້າສອງຄາບແລ້ວ. ສາມຕົວນີ້. ນ້ຳມັນໄດ້ອາບ ໜ້າມັນໄດ້ສວຍ ມັນຄົນງາມຊື່ໆ ແລ້ວມັນເລີຍງາມ. ຂ້ອຍຂີ້ໄປເງິ້ງຫາງ. ບໍ່ເງິ້ງ ກໍຊິເງິ້ງຫາ. ມາກິນອັນນີ້ເນາະ ໃບຫວ່ານໄຜ່ເນາະ. ມາ ມາພີ່ນ້ອງ ຫອມໆ ກິນຕຳບັກຫຸ່ງແຊບ. ຫຍາບແຕ່ວ່າຫອມ ມັກກິນ. ເຮືອນເຈົ້າຂອງກໍບໍ່ມີດອກ ໄປລັກເຮືອນເຂົາເຈົ້າ. ໄປລັກຢູ່ໃສ? ເຮືອນອື້ຈິມ ຢ່າເວົ້າດັງ ເຂົາຊິໄດ້ຍິນ. ເຂົາບໍ່ຢູ່ ມື້ແລງຊິບອກຕຳຫຼວດມາຈັບ. ລ່ນໄປເຮືອນນຳຂ້ອຍພຸ້ນເດີ. ໄດ້. ບໍ່ຢາກຫຍອກຫຼາຍດອກ ຈັກໜ້ອຍຊິຕິດຂ້ອຍ. ມັນຈະແມ່ນຢາກຄົນສອງຄົນຕາປຽກ ຜູ້ໃດກໍບໍ່ສົນໃຈເລີຍ ລູກໃນເມຍນີ້ບໍ່ເນາະ. ໂຄສະນາອີກແລ້ວ. ເຂົາຕິດວ່າໄພ້ນະ ມັນເຖົ້າຂ້າງບ້ານຢູ່ນີ້ແລ້ວ ບໍ່ໄດ້ຜົວນຳໝູ່ຫຼານສາວຜູ້ດຽວນີ້. ໂຄສະນາອີກແລ້ວ. ໂຄສະນາແລ້ວ ຕຳບັກຫຸ່ງແຊບ ຍັງບໍ່ມີຜູ້ໃດເອົາ. ບໍ່ໄດ້ເຖົ້າທຳມະດາ ບໍ່ໄດ້ເຖົ້າສ່ຳນີ້ ປີໜ້າເຖົ້າກວ່ານີ້ອີກ. ຂ້ອຍຊິຫາມລົງຕັ້ງແຕ່ແຂ້ປີໜ້າ. ເຖົ້າກໍຢ່ານະ ຫາກິນເອງ ໃຜບໍ່ໄດ້ມາຫາໃຫ້. ງົວກໍເຕັມຄອກ ເຂົ້າກໍເຕັມນາ ໃຜບໍ່ຢາກໄດ້ ໂຊກບໍ່ດີ ບໍ່ຢາກໄດ້ກໍໂຊກມັນ. ຊິເວົ້າມານີ້ຂອງໝູ່ເບິດວ່າ. ແລກໃສ່ມື ຈິຫຼອດ ເປັນຄົນຈິຫຼອດແຕ່ດົນໆແລ້ວໄດ໋ ມາແລ້ວກະ ມັນຊິແຂງແລ້ວນີ້ ມັນເບິດ. ກຳລັງໄທເອີ ຄືວ່າ ຈັກໜ້ອຍກໍເບິດ ເດືອນ 12. ເອົາພລິກເພິ່ນຈ້ະ ມັນໜຽວ ຕຳບໍ່ໄດ້. ພລິກ ໃສ່ເປັນໜ່ວຍເປັນໜ່ວຍເອົາ. ພລິກຊື້ນຳເຈົ້າຫັ້ນແຫຼະນາງ. ໂອ້ ຊື້ແລ້ວຍັງບໍ່ແລ້ວເນາະ ຍັງນຳມາກິນຢູ່ເດ້. ຍັງພັນເບິດຊິຕິ ເຕັມຕາ. ເອີ ຂອງຂ້ອຍກໍພໍໄດ້ກິນນັ້ນແຫຼະ. ມັນຄືກະເບ້ຍມັນປູກມາ 5 ໂລ ເຕັມຕາຢູ່. ໂຕອັນປົ່ນນະກະຊື້ມາວ່າຊິອັນເຮັດງານສາຍຫັ້ນເດ້. ບໍ່ໄດ້ເຮັດກໍເລີຍເນົ່າ ປາແດກ ອັນໝາກພິກກໍໄດ້. ປ້າ ຕອນປາແດກມັນມາເຈີໃສ່ບາດນີ້. ເອົາຕອນທີ່ສະໄພ ເອົາຕອນປາແດກນີ້ ຕອນໃຫຍ່ແທ້ໆ ແຊບ ທັງຈະຈີກເດ້ ເບົາບໍ່ມັກ. ແລ່ນນຳກົ້ນບໍ່ຈັກ ໃຫ້ແຕ່ຜູ້ເຖົ້ານີ້ກິນ. ເຂົາຢ້ານຜູ້ບ່າວແລ່ນນຳກົ້ນບໍ່ຈັກ ເຂົາຖືກກິນປາແດກ. ເຂົາຈະເອົາໃຜແລ່ນນຳກົ້ນບໍ່? ແມ່ນອີ່ຫຍັງເຂົາວ່າຕິ. ຈູມມືກ່ອນແຊບ. ເຂົາຄິດວ່າເຮົາຂາຍປາແດກຕິ. ແຊບອີ່ຫຼີ. ເພິ່ນຊິຕຳແລ້ວກໍບໍ່ໄດ້ຕຳ. ຕຳບັກຫຸ່ງກໍບໍ່ໄດ້ເຜັດດອກ ມີແຕ່ໝາກພິກບໍ່ແຕກ. ເພິ່ນຢ້ານປ້າເພິ່ນເຜັດ. ໜໍ່ໄມ້ໄລ່. ໃສ່ເຂົ້າປຸ້ນເດ້ມາຈັບເນາະ. ມັນຄືຂາຍເອົາໄປຊື້ຫຍັງຫວາ ບໍ່ ຊື້ເພື່ອມາລວກອີກຄ່ະ. ແຮງຊິຫິວເຂົ້າໄປອີກພີ່ນ້ອງເອີຍ. ເດີມາ ເດີມາເດີ. ເອີ ເອົາ ແມ່ ຕຳບັກຫຸ່ງເດີ. ແມ່ຂ້ອຍກຳລັງມາແຕ່ເລາະ. ບໍ່ໄດ້ເຜັດນະ ມັນຕຳນະ ໝາກພິກກໍບໍ່ແຕກ. ມາແຕ່ດຽວເລກ. ບໍ່ຢ້ານໂຄວິດບໍ່? ເອົາມາກິນອີ່ຫຍັງຫັ້ນນະ? ກິນຕິ ຢ່າໃຫ້ກິນພີ່ນ້ອງ. ກິນເລີຍ. ໄດ້ແລ້ວກໍຊື້ເບິດ. ເຂົາ ເຮັດຈັ່ງໃດແກງເຜັດ. ໂອ້ຍ ແມ່ໄອ້ບູ ໃຊ່ປະ ໝໍສຽງມາໃຫ້ ກໍດຽວແມ່ໃຫຍ່ໃສ່ແກງ. ໂທ້ ໂທ້ ໂທ້. ໂອ້ຍ ອັນນີ້ບໍ່ເຜັດ. ອ້າວ ກິນໃສ່ເສດ ກິນເປັນໝູ່ມັນ. ອັນນີ້ຕົ້ມສູງກວ່າຫັ້ນ. ພໍດີຖືກຊັອດ ເຮົາແນມມາກໍເຫັນຫງາຍ ກຳລັງຫງາຍ ປຸກຫງາຍ ທັງທີ່ລະມັນຫອມຕົວເອງວ່າ. ມັນໄປຫາເຫັດມື້ເຊົ້ານີ້ ໄປຫຼອດແລ້ວມື້ເຊົ້າກໍບໍ່ການໄປໄດ້. ລົງຄລິບຍາມໃດເຫັນແຕ່ປ້າກັບຫຼານ ພວກປອດໂຄວິດໄດ້ ອັນນີ້ໄດ້ບໍ່ໄດ້ໄປໃສ ກັກໂຕຢູ່ເຮືອນ ພາກັນມາກິນຕຳບັກຫຸ່ງ. ຜູ້ໃດບໍ່ຢາກຕິດໂຄວິດ ໄປເຮັດຄືຂ້ອຍນີ້ເດີພີ່ນ້ອງ ບໍ່ຕ້ອງໄປທາງໃດ ຍ່າງທາງໃດກໍລົງໄປບໍ່ໄດ້. ບໍ່ໄດ້ຕິດດອກໂຄວິດ ຕິດແຕ່ໜີ້ ໜີ້ຫຼັກໆກໍແມ່ນໜີ້ເລກ. ຕິດຫຼາຍບໍ່ໄດ້ໜີ້ເລກນະ. ຍັງ 5,000 ກີບ ມັນຈະໄປໃສ່ອີເຈຍ. ຄັນກູແກງນັ້ນ ຈະໄປເຮັດ ປາແດກແຊບ ໄທປາກເຊ. ອັນນັ້ນກະປຸກຫັ້ນເດ້ ທ່ຽວມາກິນຄູ່ມື້ ຍັງແຕ່ກະປຸກຫັ້ນແຫຼະ. ໂອ້ຍ ຕອນປາແດກຊິເບິດເດີນເຮົາແຊບກະດອນ ໄປໃນຈີນ. ເອົາ ປັນກັນ ມື້ໜ້າມາຕຳໃໝ່ ບໍ່ມີຊື້ເອົາ. ມັນຕິດເຂົ້ານຳປາກ ມັນແຊບແທ້. ໝູນົມສົດ ແລ້ວກໍເກືອນົມສົດໄວ້. ນ້ຳຕານໝັກໄວ້ເນາະ ເອົາໜັງ. ປ້າ ຕຳບັກຫຸ່ງບັກຫຼາຍໜຶ່ງ ໃຜກິນຫຼາຍແທ້ນີ້. ໃສ່ຫວານນຳມານຳຫຼັງ. ເຕິມພວກໂທລະສັບກັບໄປນີ້ ມີລາຍອອກເນາະ ເຮົາກໍໄດ້. ຫຶ? ມັນມີລາຍອອກ ມີລາຍອັນໃໝ່ ມັນເກົ່າໆ ເນາະ ຍັງກໍມາເປີດ. ແຊບໄປທັງກົ້ນມັນນີ້ ທັງປາກເບິດ. ຈາງບໍ່ຂອງຂ້ອຍ? ຈາງກໍບໍ່ຈາງ ພໍດີນີ້. ຂັນໃສ່ໜ້ອຍດຽວໄດ້ນີ້ ວານນີ້ກໍສອງຈອກ ມື້ຊືນນີ້ກໍສອງຈອກ ມາມື້ນີ້ກໍສາມຈອກ ຍ່າງອີກຄືນກໍສອງຈອກ. ແລ້ວກໍຢາກເຮັດກິນບໍ່ເປັນວ່າ. ປີນີ້ບໍ່ໄດ້ກິນເຫັດເຜາະ ບໍ່ຄ່ອຍແຊບປານໃດ. ເບິດກ້ຽງ ຍັງແຕ່ກະໂຕະ ຍັງແຕ່ຖ້ວຍ. ມັນກ້ອຍໃສ່ໝາກອຶພີ່ນ້ອງ ແຊບ ໃສ່ນ້ຳຕານ ໃສ່ໝາກພ້າວ ຂູດໝາກພ້າວຊະ. ໂອ້ຍ ກາເຟນົມພີ່ນ້ອງ ກິນແລ້ວກິນກາເຟນົມ ແຮງແຊບ ມີແຕ່ແນວພີ່ນ້ອງ. ກິນກັບຫຼານສາວສີປະໄພ. ມັນນອນກ່ອນມັນລະ. ໂອ້ຍ ເຢັນ ມີແຮງ ຈາງ ແຊບ ຂອບໃຈທຸກການຕິດຕາມເນາະ ຂອບໃຈທຸກຄົນທີ່ເສຍສະຫຼະເວລາເຂົ້າມາເບິ່ງເນາະ. ສຳລັບມື້ນີ້ສອງປ້າຫຼານລາໄປກ່ອນ ພໍ້ກັນໃໝ່ຄລິບໜ້າ. ສຳລັບມື້ນີ້ ສະບາຍດີ.